ສະບາຍດີທຸກຄົນເຈົ້າ, ມື້ນີ້ຂ້າພະເຈົ້າຈະພາທຸກຄົນມາຮູ້ຈັກກັບຫຼອດຄາຖາປູສຸວັນຄຳ ພູເຂົາຄວາຍເຈົ້າ. ຫຼອດຄາຖານີ້ສ້າງໃນປີ ພ.ສ. 2568 ເຊິ່ງວ່າຫຼອດຄາຖານີ້ຈະຈານດ້ວຍມືປູສຸວັນຄຳເລີຍເດີ້. ແລະ ພິເສດກວ່າຫັ້ນເນາະ ກໍຈະມີການອຸດຜົງມວນສານພຸດທະຄຸນນະເຈົ້າ, ເຊິ່ງວ່າຜົງມວນສານທີ່ເອົາມາອຸດກໍແມ່ນມວນສານດຽວກັນກັບທີ່ສ້າງພະພຸດໂທເຈົ້າ. ນີ້ຈະແມ່ນລາຍສານຂອງຫຼອດຄາຖາເຈົ້າ. ຫຼອດຄາຖານີ້ຈະທາດ້ວຍສີທອງ ຫຼືວ່າສີທອງຄຳນະເຈົ້າ. ນີ້ເຫັນບໍ່ ມວນສານເຕັມໆເລີຍເນາະ, ເຊິ່ງມວນສານທີ່ອຸດໃນຫຼອດຄາຖາຈະເຕັມເລີຍເດີ້. ຫຼອດນີ້ຖືວ່າມີຄວາມງົດງາມຫຼາຍເນາະ, ສີຄຳຂຶ້ນເຕັມ ປະສົມສີແດງນະເຈົ້າ. ລວດລາຍລາຍສານນີ້ບອກໄດ້ວ່າເປັນເອກະລັກເນາະ. ຖືວ່າຫຼອດຄາຖາຂອງປູສຸວັນຄຳນີ້ສ້າງອອກມາຫຼາຍເນາະ, ເພິ່ນກະຈານໃຫ້ລູກສິດຫຼາຍຄົນເນາະ, ແຕ່ວ່າອາດຈະເປັນລາຍສານຖັກເຊືອກແບບນີ້ນີ້ ຍັງບໍ່ພົບເຫັນນະເຈົ້າ. ຖືວ່າລຸ້ນນີ້ຈະເປັນລຸ້ນແລກເລີຍກໍວ່າໄດ້ນະເຈົ້າ. ແລະ ທີ່ສຳຄັນກວ່າຫັ້ນເນາະ, ໃນມື້ພຸດທາພິເສກ ຫຼອດຄາຖານີ້ແມ່ນແຊ່ດ້ວຍນ້ຳມົນເດີ້. ລາຍສານນີ້ຖືວ່າສຸດໆເລີຍເຈົ້າ, ລາຍສານທາດ້ວຍສີທອງແບບນີ້ເນາະ, ງາມໆແບບນີ້ ຫາຍາກເຈົ້າ. ສ້າງຈຳນວນທັງໝົດ 63 ຫຼອດນະເຈົ້າ, ແຕ່ປັດຈຸບັນນີ້ຫາຍາກຫຼາຍເຈົ້າ. ນີ້ເນາະ, ລວດລາຍຂອງຫຼອດຄາຖາກໍຈະເປັນປະມານນີ້. ໂອ້ໂຫ ນີ້ອີກດ້ານໜຶ່ງນະເຈົ້າ, ອີກພີກດ້ານໜຶ່ງ ຖືວ່າມວນສານນີ້ເຕັມເລີຍນະເຈົ້າ. ບໍ່ກ່ຽວການພັນ ໂອ້ໂຫ ລາຍງົດງາມຫຼາຍ. ນີ້ເຫັນບໍ່ ຈະອຸດມວນສານເຕັມທັງສອງດ້ານນະເຈົ້າ. ມວນສານກໍເປັນມວນສານດຽວກັນທີ່ສ້າງພະພຸດໂທເດີ້. ໂອ້ໂຫ ລາຍສານບອກເລີຍວ່າງົດງາມແຮງນະເຈົ້າ. ຖືວ່າລາຍສານນີ້ມີເອກະລັກນະເຈົ້າ. ໂອ້ໂຫ ໃຊ້ຄາດແອວກໍໄດ້ເນາະ ຫຼືວ່າຈະໃຊ້ຫ້ອຍຄູ່ກັບພະພຸດໂທກໍໄດ້. ອັນນີ້ເຮົາຈະລອງເອົາໄມ້ບັນທັດມາແທກເບິ່ງນະເຈົ້າ. ປະມານນີ້. ຄວາມຍາວຂອງຫຼອດຄາຖາກໍຈະຢູ່ປະມານຢູ່ 6.5 ເນາະເຈົ້າ, ຊັງຕີແມັດ ປະມານນັ້ນເນາະເຈົ້າ. ຂອບໃຈສຳລັບຜູ້ທີ່ຮັບຊົມເດີ້, ຝາກກົດຕິດຕາມເຮົາເດີ້ເຈົ້າ, ເພຈພະເຄື່ອງປະເທດລາວເນາະ, ບໍ່ວ່າຈະເປັນຢູທູບ ເຟສບຸກເດີ້ເຈົ້າເດີ້. ຂອບໃຈຫຼາຍເຈົ້າ, ຕິກຕັອກນຳເດີ້ເຈົ້າເດີ້.